ໜາວເນາະ ຄືສາມາດໜາວ ພໍ່ໃຫຍ່ເນາະ ໜາວເລີຍເນາະ. ເອົາ ກັບມາພົບພໍ້ກັບວິຊາການມາແຕ່ແຂວງຄຳມ່ວນເຮົາ ພາກກາງຂອງປະເທດລາວ ໄດ້ມາພົບພໍ້ເພິ່ນຄືເກົ່າເດີພີ່ນ້ອງ ທີ່ໄດ້ມາຖາມຂ່າວເພິ່ນເລັກນ້ອຍ ເພາະວ່າມື້ຄືນນີ້ໄປຢ້ຽມຢາມເພິ່ນ ບໍ່ເຫັນເພິ່ນ ກໍເປັນຫ່ວງເພິ່ນ. ນອນ. ຈັ່ງໃດ ຄືນນີ້ໄປຫາເຈົ້າຄືບໍ່ເຫັນ ໄປຈັ່ງໃດ? ຂ້ອຍວ່າເຈົ້າບໍ່ສຳບາຍ ຂ້ອຍໄປຈອບໆເບິ່ງສອງເທື່ອຄືນ ໄຂ້ບໍ່? ເປັນໄຂ້ບໍ່? ອ້າວ ເປັນໄຂ້ ເຫັນວ່າມາຫາ. ກິນຢາ. ກິນຢາ ກິນຢາອີ່ຫຍັງ? ຢາປາລາບໍ່? ເປັນໄຂ້ນີ້ ເປັນໄຂ້ແນວໃດ? ໄຂ້ໃຈບໍ່ ຫຼືໄຂ້ຫຍັງ? ເມື່ອຍ. ໄຂ້ເມື່ອຍເນາະ ບໍ່ແມ່ນໄຂ້ໃຈເນາະ. ຄັນວ່າໄຂ້ໃຈຕ້ອງເອົາໃຈປົວເດ້. ແມ່ພໍ່ໃຫຍ່. ດຽວວ່າດີໆ ໃຫ້ພີ່ນ້ອງເບິ່ງນີ້. ໃກ້ໆ ກັບພໍ່ໃຫຍ່ນີ້ເນາະ ຢູ່ໃກ້ໆກັນພໍດີຄັກ. ຄັນວ່າໄຂ້ແລ້ວກໍໄປເອົາຢານຳແມ່ໃຫຍ່ມາກິນ ຄັນວ່າໄຂ້ໃຈກໍປົວບໍ່ໄດ້ແລ້ວ ຕ້ອງເອົາໃຈມາປົວ. ຍອມແລ້ວເວີຍ ນະ ຂ້ອຍວ່າຊິຊວນເຈົ້າໄປຫຼິ້ນຄືນນີ້ນະ. ລືມຊວນບໍ່? ໄປຫຼິ້ນແຄມຈິບ ມາປຸກເຈົ້າສອງສາມເທື່ອ ບໍ່ເຫັນກໍເລີຍໄປ. ມາແຕ່ເຮັດວຽກກໍນອນເລີຍ. ໂອ້ ບໍ່ໄດ້ກິນເຂົ້າ. ໂອ້ຍ ຕອນເຊົ້ານີ້ຂຶ້ນວຽກໄດ້ຕິ? ໄດ້ເນາະ. ຫ້ວຍ ເສື້ອໂຕນີ້ ອັນນັ້ນ ພໍແລ້ວ. ເຈົ້າມີຈັກໂຕເສື້ອແນວນີ້ນະ? ມີໂຕດຽວນີ້ບໍ່? ພໍແລ້ວພໍ່ໃຫຍ່. ອັນນີ້ມາຖາມຂ່າວຫົວໜ້າເພິ່ນ ແຕ່ວ່າ ໂອ້ ໄດ້ຍິນຂ່າວວ່າເພິ່ນບໍ່ສຳບາຍ ກໍເລີຍມາຖາມ. ແລ້ວຫຍັງກິນຕອນເຊົ້າ? ຍັງບໍ່ຮູ້ ຍັງໄປເອົາເຂົ້າຢູ່ລຸ່ມ. ຍັງທັນໄດ້ໜຶ້ງເຂົ້າບໍ່ນີ້? ໄປເອົາເຂົ້າຢູ່ລຸ່ມ. ໂອ້ ເຂົາໜຶ້ງໃຫ້. ໂອ້ ໃຫ້ເຂົາໜຶ້ງໃຫ້ຢູ່ລຸ່ມເນາະ. ເຈົ້າກິນກາເຟຢູ່ບໍ່? ກາເຟ ກິນເນາະ. ຕອນນີ້ມັນບໍ່ມີຊິກິນ. ໂອ້ ກາເຟນີ້ ກາເຟຫຍັງ? ເລີ່ມຕົ້ນມື້ແລກ. ໂອ້ ເນາະ. ໂອ້ຍ ສວຍຫາຄົນໜຶ່ງ. ໃນວິວກໍຢູ່ຫ້ອງໄປ. ຮະ? ເອົາລະ ໃນວິວກໍຢູ່ຫ້ອງ. ໂອ້ ນັ້ນແຫຼະ ຫຼໍ່ເດ້ຄົນນີ້ແຫຼະ ຂ້າມາຢູ່ໂຮງງານນີ້. ຂ້ອຍມາປຸກເຈົ້າມື້ຄືນສອງຖ້ຽວ ກໍເລີຍວ່າ ຈະມານອນກະລະກະລໍແທ້. ເມື່ອຍ ເມື່ອຍ. ໂອ້ຍ ສະບາຍຢູ່ ກວ່າປາດໂທ ນັ່ງຫຼິ້ນໂທລະສັບ. ໂອ້ ຂອບໃຈເດີ ຂອບໃຈຫຼາຍ. ເອົາ ໂຊກດີ. ໂອ້ ເພິ່ນນີ້.